ໃນຕອນເຊົ້າຂອງວັນທີ 12 ມີນາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດກອງປະຊຸມເຜີຍແຜ່ເອກະສານວັນສຳຄັນຂອງພັກຂອງຊາດ ໂດຍການເປັນປະທານຮ່ວມ ແລະ ເຜີຍແຜ່ຂອງສະຫາຍ ບົວຄົງ ນາມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຫາຍ ພົນໂທ ແສງນວນ ໄຊຍະລາດ ເລຂາຄະນະພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີເອກະສານວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ 21 ມີນາ 1946 ໂດຍການເຜີຍແຜ່ຂອງສະຫາຍ ພົນໂທ ແສງນວນ ໄຊຍະລາດ, ເຊິ່ງສະຫາຍໄດ້ຍົກໃຫ້ເຫັນເຖິງເຫດການ ແລະ ການຕໍ່ສູ້ຢ່າງພີລະອາດຫານຂອງທະຫານ ແລະ ປະຊາຊົນເມືອງທ່າແຂກ. ຄວາມໝາຍຄວາມສຳຄັນຂອງບັ້ນຮົບດັ່ງກ່າວ ທີ່ໄດ້ກາຍເປັນເຫດການທາງປະຫວັດສາດແຫ່ງການຕໍ່ສູ້ພີລະອາດຫານຂອງປະຊາຊົນລາວບັນດາເຜົ່າ ແລະ ກາຍເປັນກະແສຟອງໃຫ້ແກ່ການປະຕິວັດຊາດ, ປະຊາທິປະໄຕ, ປະຊາຊົນຂອງພວກເຮົາ ກ້າວສູ່ການປົດປ່ອຍປະເທດຊາດຢ່າງສົມບູນ. ເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເອກະສານກອງປະຊຸມສຳມະນາວິທະຍາສາດ 70 ປີ ພາຍໃຕ້ການນຳພາຂອງພັກທີ່ມີກຽດສະຫງ່າ ໂດຍການເຜີຍແຜ່ຂອງສະຫາຍ ບົວຄົງ ນາມະວົງ, ເຊິ່ງສະຫາຍໄດ້ຍົກໃຫ້ເຫັນເຖິງຂະບວນການແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ, 70 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ແລະ ໝາກຜົນທີ່ໄດ້ຮັບໃນການເສີມຂະຫຍາຍມູນເຊື້ອທາດແທ້ຂອງພັກ. ເນື້ອໃນສຳຄັນເອກະສານກອງປະຊຸມສຳມະນາວິທະຍາສາດ ເປັນຕົ້ນແມ່ນການກຳເນີດຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນບາດລ້ຽວທາງດ້ານປະຫວັດສາດທີ່ຕັດສິນໄຊຊະນະຂອງການປະຕິວັດ. ພັກປະຊາຊົນປະຕິວັດລາວ ນຳພາພາລະກິດປົດປ່ອຍປະເທດຊາດຢ່າງສົມບູນ, ກໍ່ສ້າງ, ປັບປຸງຢ່າງບໍ່ຢຸດຢັ້ງ ເພື່ອຮັບປະກັນໄຊຊະນະໃນການປະຕິວັດຂອງແຕ່ລະໄລຍະ. ພັກນຳພາສ້າງລັດຂອງປະຊາຊົນໂດຍປະຊາຊົນເພື່ອປະຊາຊົນ. ພັກນຳພາພັດທະນາເສດຖະກິດການຕະຫຼາດ ຕາມທິດສັງຄົມນິຍົມ. ພັກນຳພາພັດທະນາວັດທະນະທຳສັງຄົມ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ພັກນຳພາເຕົ້າໂຮມຄວາມສາມັກຄີເປັນປຶກແຜ່ນທົ່ວປວງຊົນທັງຊາດ. ພັກນຳພາວຽກງານປ້ອງກັນຊາດ ບົນເສັ້ນທາງກ້າວສູ່ຈຸດໝາຍສັງຄົມນິຍົມ. ພັກນຳພາກໍ່ສ້າງກຳລັງປ້ອງກັນຄວາມສະຫງົບເຂັ້ມແຂງ, ມີແບບແຜນທັນສະໄໝ ແລະ ພັກນຳພາເປີດກວ້າງການພົວພັນຮ່ວມມືກັບຕ່າງປະເທດ. ພ້ອມກັນນັ້ນ, ໄດ້ເຜີຍແຜ່ເອກະສານຜົນສຳເລັດກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນສະໄໝທີ 20, ມະຕິຕົກລົງວ່າດ້ວຍເອກະສານພັກປະຊາຊົນປະຕິວັດລາວສະບັບເລກທີ 25/ກມສພ ລົງວັນທີ 24 ທັນວາ 2024 ຕື່ມອີກ. ການເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານວັນສຳຄັນຂອງພັກຂອງຊາດໃນຄັ້ງນີ້ ເພື່ອໃຫ້ສະມາຊິກພັກ, ພະນັກງານ, ລັດຖະກອນທົ່ວຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ເຫັນເຖິງມູນເຊື້ອອັນພີລະອາດຫານຂອງບັນພະບຸລຸດ, ຖອດຖອນບົດຮຽນ ແລະ ປະສົບການອັນດີເລີດຂອງບັນດາຜູ້ນຳ, ໝູນໃຊ້ເຂົ້າໃນພຶດຕິກຳຕົວຈິງ, ຮັບຮູ້ເຂົ້າໃຈ ແລະ ຍຶດໝັ້ນອຸດົມການຂອງພັກ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ເປັນເອກະພາບຕໍ່ກັບບັນດາເນື້ອໃນຈິດໃຈຂອງເອກະສານທີ່ນຳມາເຜີຍແຜ່ເຊື່ອມຊຶມ, ພ້ອມທັງນຳໄປຄົ້ນຄວ້າ, ຈັດຕັ້ງຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ຕາມໜ້າທີ່ການເມືອງ ແລະ ຄວາມຮັບຜິດຊອບຂອງຕົນໃນເງື່ອນໄຂໃໝ່ ໃຫ້ເກີດປະໂຫຍດສູງສຸດຕໍ່ປະເທດຊາດ ແລະ ປະຊາຊົນ. ຕ່າງໆ.